ຕະຫຼອດໄລຍະເວລາຂອງການເດີນທາງໃນຊີວິດ, ຂ້າພະເຈົ້າຄິດຜິດມາຕະຫຼອດວ່າ ການເປັນ CEO ຜູ້ນຳຕ້ອງຟ້າວຟັ່ງ, ຕ້ອງຮີບແຂ່ງກັບເວລາ. ແຕ່ມື້ນີ້ຂ້າພະເຈົ້າໄດ້ມາທ່ຽວທີ່ເມືອງເກົ່າແກ່ຕາລີຫຼາຍກວ່າ 1000 ປີ. ມັນໄດ້ສອນໃຫ້ຂ້າພະເຈົ້າຮູ້ວ່າ ການເປັນຜູ້ນຳທີ່ດີ ຕ້ອງຮູ້ຈັກຍ່າງໃຫ້ຊ້າໆ, ກິນເຂົ້າເທື່ອລະຄຳ, ຂຶ້ນຂັ້ນໄດເທື່ອລະຂັ້ນ. ບາງຄັ້ງບາງຄາວ ຂ້າພະເຈົ້າກໍຕ້ອງມີຄວາມຄິດແບບເຕົ່າ. ເຕົ່າຈະສາມາດເອົາຊະນະກະຕ່າຍໄດ້ ກໍຕ້ອງແຂ່ງຂັນກັນໃນໄລຍະເວລາຫຼາຍໆສິບປີ. ເຕົ່າຈະສາມາດເອົາຊະນະກະຕ່າຍໄດ້ ກໍຕ້ອງແຂ່ງຂັນກັນຢູ່ໃນແມ່ນ້ຳແມ່ນບໍ່? ຄ່ຳຄືນໃນມື້ນີ້ ຂ້າພະເຈົ້າສຳຜັດກັບແສງໄຟອຸ່ນໆ, ສຽງຜູ້ຄົນເບົາໆ, ທຸກຢ່າງບໍ່ຮີບດ່ວນ, ເໝືອນກັບເມືອງກຳລັງເລົ່າເລື່ອງຂອງມັນຢ່າງຊ້າໆ. ທີມງານລາວສ້າງຝັນ ແລະ ທີມງານຊິຈິດະ ໄດ້ມາຍ່າງຫຼິ້ນຢູ່ສະຖານທີ່ນີ້ຮ່ວມກັນ, ບໍ່ແມ່ນໃນຖານະນັກທ່ອງທ່ຽວ, ແຕ່ແມ່ນໃນຖານະຜູ້ທີ່ຮຽນຮູ້ເພື່ອພັດທະນາຕົນເອງໃຫ້ເຕີບໃຫຍ່ກ້າວໄປຂຶ້ນເທື່ອລະຂັ້ນ. ເບິ່ງແມ້, ເບິ່ງແມ້, ທຸກໆຄົນເຕັມປ່ຽມໄປດ້ວຍຮອຍຍິ້ມແຫ່ງຄວາມສຸກ ແລະ ຄວາມມ່ວນຊື່ນ. ຫຼາຍໆຄົນເວົ້າຂຶ້ນກັບກັນວ່າ ເມືອງນີ້ບໍ່ໄດ້ໂດ່ງດັງ, ແຕ່ມັນເລິກເຊິ່ງ, ເລິກເຊິ່ງເຮັດໃຫ້ເຮົາຄິດເຖິງຮາກເຫງົ້າ ແລະ ຄຸນຄ່າທາງປະຫວັດສາດຂອງການເວລາທີ່ແສນຍາວນານຫຼາຍກວ່າ 1000 ປີ. ຂ້າພະເຈົ້າເອງກໍສຳຜັດໄດ້ເຖິງຈິດວິນຍານເມືອງເກົ່າແກ່ຕາລີ ບໍ່ແມ່ນພິພິທະພັນ, ແຕ່ມັນຄືເມືອງທີ່ຍັງມີຊີວິດ, ມີຜູ້ຄົນ, ມີວັດທະນະທຳ ແລະ ມີຄວາມຊົງຈຳທີ່ດີສະເໝີ. ການເດີນທາງມາສະຖານທີ່ບູຮານຕາລີຫຼາຍກວ່າ 1000 ປີເທື່ອນີ້, ຂ້າພະເຈົ້າສາມາດສຳຜັດໄດ້ວ່າ ທຸກໆຄົນໄດ້ຮຽນຮູ້ສະຖານທີ່ຈິງ, ບໍ່ແມ່ນຢູ່ໃນຫ້ອງຮຽນ. ທຸກໆຄົນໄດ້ເຕີບໃຫຍ່ທາງດ້ານຄວາມຄິດ, ໂດຍສະເພາະແມ່ນຄວາມກ້າວໜ້າຂອງຊີວິດ. ຂໍຂອບໃຈ.